ບາຍດີພີ່ນ້ອງ, ມື້ນີ້ຊິໄປເກັບເຫັດ first time in this year. Hello everyone, today we'll be going mushroom hunting for the first time this year. ອັນເດ ພີ່ນ້ອງເຮົາຢູ່ໃນໄຮເວບັດນີ້ ກຳລັງຊິໄປ ນີ້ midweek ພີ່ນ້ອງເຮົາໄປ Wednesday ຈະລົດຫຼາຍ ແລ່ນລົດຫຼາຍເລັກນ້ອຍ little bit ມື້ນີ້. ນີ້ພີ່ນ້ອງ ໃກ້ໆແລ້ວ ນີ້ເຂົ້າຮອດບ່ອນໄຮເວ E ແມ່ນຫຍັງນີ້ ໄຮເວ F ຫຼືວ່າ E ນີ້ F F ນີ້ ບ່ອນຟາມ ບ່ອນຫຍັງແລ້ວ ເຫັນແລ້ວ ມັກໂຕເຮືອ. ເບິ່ງ ບໍ່ເຫັນສີ ທາງທີ່ ໃກ້ເຂົ້າແລ້ວ ປະມານ 10 ນາທີເຮົາຮອດ ເຮົາຮອດແລ້ວ. ໂອເຄ ມັນສະບາຍ ໄປຊອກມາເຮັດ. ໄດ້ຢູ່ເຮັດກະເບິ່ງ ຄັນມັນມີ ບໍ່ມີກະບໍ່ສົນມາລິ ໜ້ອຍກະແຮງຊິອັນໄດ້ມາເບິ່ງ ແຮງຊິເຫັນລະເຫັດ. ໂອ້ ຄັນໄປເຫັນເຫັດອັນເຫຼືອງຕັ້ງຈະລຸກຢູ່ ແຕ່ວ່າຊິລັກດີນະ ແຕ່ຊິວ່າ ໂອ້ຍ ໂອ້ຍ ມາເຫັນເຫັດປວກ ໂອ້ຍ ເຕັມຂີ້ດິນອາຍາ ຂອບໃຈເດີຂີ້ດິນເອີຍ ຂອບໃຈເດີເຫັດເອີຍ ແຕ່ວ່າເດ້ ແຕ່ບັກສາລີກະໄດ້ ສາລີ ບໍ່ງາມປານໃດ. ພວກພາບຈົນໄດ້ເງິນຫຼາຍແລ້ວ. ມັກໂຕຂຽວ ນີ້ກະມັກໂຕຂຽວອີກ ງາມໂຕນີ້ເນາະ. ອັນນີ້ມັກສາລີ ນີ້ກະບໍ່ງາມປານໃດເນາະ ຄັນໃຫຍ່ ຕົງນີ້ ບໍ່ໄດ້ມາ ຄັນອອກມາ ຕໍ່ງົວ ໂອ້ ມ້າກັບງົວ ງົວສອງໂຕ ມ້າສອງໂຕ ຂາຍເນາະ. ຄັນໄດ້ກິນແລ້ວກະ ອັນນີ້ພີ່ນ້ອງເຖິງເມືອງສາລະວັນແລ້ວ ອັນນີ້ເມືອງນ້ອຍເຂົາ ວິລເລດເຂົາ. ແລ້ວເຮົາກະບໍ່ແລ່ນແນວນັ້ນວ່າ ໃຜບໍ່ມີກະຮອດແລ້ວ. ຂ້ອຍວ່າຄັນບັດຍາມເຂົາເອົາມາເດ ມັນແລ່ນມາລີ້ຢູ່ພີ້ ໂອ້ໂຫ ຍັງບໍ່ເຖິງ 4 ດອກ ນ້ຳມັນໝໍສາມ ສາມດອນ 94 4 ດອນປາຍ. ຄັນວ່າເອົາມາໃສ່ຢູ່ນອກພີ້ລະ ຄັນມາທາງນີ້ກະໄດ້ ເພາະທາງໃນມັນແພງ ນ້ຳມັນ. ຄົນເຮົາໃສ່ມັນກະ ສາລະວັນ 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 ສຽງເຂົາລຳ. ໂອ້ ໝາກອັນ ໝາກກະຮອກກິນຫຼາຍຢູ່ ຂ້ອຍຍັງຍ່າງຢູ່. ຫຼາຍປີແລ້ວ ຄົນນ້ອຍ ນີ້ແຕ່ເກົ່ານີ້ ມັນຍັງນ້ອຍ ມັນຕາຍເບິດ ໂນນມັນ ຄົນບໍ່ມີແມ່ ແລ້ວ ແລ້ວ ເປີດແລ້ວ ບໍ່ມີຫຍັງ. ສາລີນ້ອຍໆ. ເບິ່ງນະພີ່ນ້ອງ ແມງຂະນູນ ແມງຂະນູນເພິ່ນເຊີງກັນເດ້ ນີ້ເດ້. Wildlife area ບ່ອນຊິມາເກັບ ບ່ອນຊິເກັບເຫັດບັດນີ້ເນາະ. ນີ້ກະຍ່າງເຂົ້າໄປແບບນີ້ ເອົາທາງຂະຕິ ທາງຂີນ. ສົ້ມບໍ່ອີ່ແມ່? ແງກຍອກ. ຫິວ. ເອົາມາຕັດຖິ້ມກໍພໍແຮງນີ້ນະ ມາຕັດອີ່ຫຍັງ? ຕັດມັນໃໝ່ມັນມີເວີຍ. ຍັງຫຍັງໃຫຍ່ ຂ້ອຍລອງສະຫຍາມກິນເບິ່ງ. ເຂົາເຈົ້າມາຖາງໄວ້ໝົດແລ້ວເດ້ ເບິ່ງແດ່ພຸ້ນ ພວກຫຼວງເພິ່ນມາຖາງ ເຈົ້າມາຖາງໄວ້ ບັດເຮົາຍິງເຂົາຂຶ້ນໂນນເດ້ນີ້ພີ່ນ້ອງ ນີ້ຂຶ້ນໂນນ ຖາງກ້ຽງກວ້າງກົກ ຂ້ອຍລະເສຍດາຍກົກໝາກເມົາ ຕັ້ງແຕ່ວັນສົມພຸດ ໂອ້ຍ ກາສີເອີຍ ມຶງບໍ່ລອດດອກ ກູຊິບອກໃຫ້ ມຶງຢ່າຝັນເດີລ່ະ ຂຶ້ນໂນນນີ້ມຶງຊິຕາຍກ່ອນ. ດຽວເບິ່ງກູນີ້ນາ ຫົວເຂົ່າກູກະເກັ່ງກະດໍ ປານນີ້ເກືອບຕາຍ. ເອົາມາຕັດໃຫ້ຂຶ້ນ ຈັກໜ້ອຍກະຍິງນົກເຂົາ ຈັກໜ້ອຍກະນັ້ນ ຜູ້ຂຶ້ນໂນນໂຕນີ້ພຸ້ນເດ້ ເຂົາເຮັດທາງໃຫ້ພີ່ຂຶ້ນ ນີ້ເດ້. ປາດໂທ້ ໂອ້ຍ ເມື່ອຍ ໂອ້ຍ ໂອ້ ຊິມີຫ້ອງຍິງໆເດີ ກູກັບຍຸງນີ້ບໍ່ຢາກຖືກກັນເດ້ ຕອດກູເດ້. ຫາເບິ່ງເຫັດອັນນັ້ນເຮີ້ຍ ເຫັດອັນນ້ຳໝາກ ເຫັດຫຍັງກະເອົາໝົດຄັນເຫັນ. ເດ້ ເຫັດຫຍັງກະເອົາໝົດຄັນເຫັນ ຄັນມັນມີ ແຕ່ມັນຄືບໍ່ສຸ່ມເນາະ ຂີ້ດິນນະ. ເຫັດດອກແດງໆກະແມ່ນເຫັດນ້ຳໝາກເດີລູກ ແມ່ຈັ່ງເອົາຖົງອອກຄັນແບບເຫັນ. ເຫັດຫອມ.